ດີເອື້ອຍ, ເອື້ອຍແມ່ນຊື່ມວຍ ຢູ່ບ້ານນາແກ້ວ ເມືອງໄຊສົມບູນບໍ່ເດ? ໂດຍ. ໂດຍ, ນ້ອງແມ່ນຊື່ນາງ ຊະນິດາ ການຸສອນ ເປັນນັກສຶກສາພະຍາບານປີ 1 ຈະມາວັດແທກຄວາມດັນ ແລະ ແທກອຸນຫະພູມໃຫ້ເອື້ອຍເດີ. ໂດຍ. ຖາມຕອນ ອຸປະກອນຈະມີບາຫຼອດ, ແປ້ນເສີບ, ກວດ, ຊາມໝາກຖົ່ວ, ກ່ອງໃສ່ສຳລີແຫ້ງ, ກ່ອງໃສ່ສຳລີປຽກ, ກ່ອງຟັງ, ພະທາດ. ຂໍອະນຸຍາດເດີ. ໂດຍ ນີ້ແຫຼະ. ກຳມະຈອນຂອງຄົນເຈັບແມ່ນ 65 ເທື່ອຕໍ່ນາທີ. ການຫາຍໃຈແມ່ນ 20 ເທື່ອຕໍ່ນາທີ. ອບໃຫ້ເລີຍ. ວ່າອັນນີ້ຢູ່ ຄວາມດັນຂອງຄົນເຈັບ ຄວາມດັນຂອງຄົນເຈັບແມ່ນ 120/60. ໂດຍ ຂໍອະນຸຍາດເອົາໄວຣອດອອກເດີ. ອຸນຫະພູມຂອງຄົນເຈັບແມ່ນ 37 ແມ່ນປົກກະຕິເດີ. ໂດຍ. ແລ້ວມັນຄືອັນຫ້າຂັ້ນຕອນ. ເພາະ